ສະບາຍດີ ມື້ນີ້ຂ້າພະເຈົ້າຈະແມ່ນໄດ້ຂໍອັດວິດີໂອສົດເນາະ ເພາະວ່າຂ້າພະເຈົ້າຍັງມາຫຼິ້ນຢູ່ທາຊີເນາະ ເພາະວ່າທິດໜ້າແມ່ນຈະເປີດເທີມແລ້ວ ແລ້ວກໍເລີຍວ່າມາຫຼິ້ນກັບໝູ່ ແລ້ວກໍເລີຍວ່າມາຂໍເຮັດວິດີໂອໂຕນີ້ ເພາະວ່າມື້ແລງນີ້ຊິໄດ້ປ່ອຍອອກແລ້ວເນາະ. ແລ້ວຢູ່ນີ້ເນາະ ຂ້າພະເຈົ້າຈະຢູ່ Tasmania ຫຼືວ່າເປັນ Hobart ແລ້ວຈະຢູ່ນຳ Richmond ເນາະ ມັນຈະເປັນບ້ານ ອັນເຂົາເຈົ້າຊື່ວ່າບ້ານ Richmond ຈະເປັນບ້ານເກົ່າ. ແລ້ວຢູ່ໃນນີ້ເນາະ ທາງຫຼັງທີ່ທ່ານເຫັນຈະແມ່ນຂົວເກົ່າເນາະ ຈະແມ່ນຖືກສ້າງຂຶ້ນຕັ້ງແຕ່ປີ 1823 ເນາະ ແລ້ວຈະງາມຫຼາຍເນາະຢູ່ໃນນີ້. ແຕ່ວ່າສຳລັບມື້ນີ້ເນາະ ຂ້າພະເຈົ້າຫັ້ນຈະມາເວົ້າເລື່ອງກ່ຽວກັບການຕັ້ງເປົ້າໝາຍ ເພາະວ່າບາງຄົນເນາະ ຮູ້ແຕ່ວ່າຢາກໄປຮຽນຕໍ່ ແຕ່ບໍ່ຮູ້ວ່າເປົ້າໝາຍຂອງຕົວເອງນີ້ແມ່ນຫຍັງແທ້ໆເນາະ ຫຼືວ່າຍັງບໍ່ທັນໄດ້ລອງທີ່ວ່າຈະເຮັດວຽກເພື່ອຫາປະສົບການເທື່ອ ແຕ່ວ່າຢາກຮູ້ແຕ່ວ່າຢາກໄປຮຽນເອົາປະລິນຍາໂທເພື່ອໄດ້ໃບປະກາດ ຢາກຮູ້ວ່າ ໂອເຄ ຢາກໄປຮຽນຕໍ່ຕ່າງປະເທດ ເຊິ່ງວ່າໂຕນັ້ນດີເນາະ ເປັນເປົ້າໝາຍໜຶ່ງທີ່ດີ. ແຕ່ລອງຖາມຕົວເອງແທ້ໆເບິ່ງວ່າມັນເປັນສິ່ງທີ່ເຮົາຕ້ອງການແທ້ໆບໍ່ເນາະ ຖ້າມັນເປັນສິ່ງທີ່ເຮົາຕ້ອງການແມ່ນເຫດຜົນຍ້ອນຫຍັງເນາະ. ແລ້ວສຳລັບຜູ້ໃດທີ່ວ່າຍັງບໍ່ຮູ້ເນາະວ່າເປົ້າໝາຍຂອງຕົວເອງແມ່ນຫຍັງເນາະ ມື້ນີ້ຂ້າພະເຈົ້າເນາະ ຈະມາແລກປ່ຽນນຳ ກໍຄືສອງຢ່າງເນາະ ທີ່ທ່ານຈະຕ້ອງໄດ້ເຮັດເພື່ອໃຫ້ຮູ້ວ່າເປົ້າໝາຍຂອງເຮົານີ້ແມ່ນຫຍັງແທ້ໆ ແລ້ວມັນກະເຮັດໃຫ້ເຮົາຊັດເຈນເນາະກັບສິ່ງທີ່ເຮົາຕ້ອງການ. ເພາະວ່າການມີເປົ້າໝາຍທີ່ຊັດເຈນເນາະ ຈະຊ່ວຍໃຫ້ເຮົາມີຄວາມອົດທົນ ມີຄວາມພະຍາຍາມເນາະ ແລ້ວກະບາກບັ່ນ ແລະ ຈະຫາທຸກໆວິທີທາງເນາະ ເພື່ອຈະເຮັດໃຫ້ເປົ້າໝາຍໂຕນັ້ນຫັ້ນບັນລຸໄດ້ເນາະ. ສະນັ້ນແມ່ນອັນທີໜຶ່ງເນາະ ເຮົາມາເບິ່ງ ກໍຄືແມ່ນການທົດລອງ ທົດລອງເຮັດເນາະ ກໍຄືທົດລອງທຸກຢ່າງ. ຢູ່ໃນນີ້ກໍຄືທົດລອງເປັນອາສາສະໝັກ, ທົດລອງເຮັດວຽກກັບລັດ, ທົດລອງເຮັດວຽກກັບອົງການ, ທົດລອງເຮັດວຽກກັບບໍລິສັດ ຫຼືວ່າທົດລອງເຮັດທຸລະກິດ ແລ້ວແຕ່ທ່ານເນາະວ່າທ່ານມັກອີ່ຫຍັງ ຫຼືທ່ານບໍ່ມັກອີ່ຫຍັງ. ເພາະວ່າການທີ່ວ່າເຮົາໄປເຮັດໃນສະເພາະແຕ່ສິ່ງເຮົາມັກ ບາງທີເຮົາຄິດວ່າເຮົາມັກ ແຕ່ເຮົາບໍ່ມັກກໍໄດ້ເນາະ. ບາງທີເຮົາຫາຈຸດດ້ອຍຂອງໂຕນັ້ນປັບ ແລ້ວເຮົາຈະຮູ້ວ່າ ໂອເຄ ມັນອາດຈະບໍ່ແມ່ນສິ່ງທີ່ເຮົາຕ້ອງການ. ແລ້ວທົດລອງສິ່ງທີ່ເຮົາບໍ່ມັກຄືກັນ ເພາະວ່າບາງທີເຮົາຄິດວ່າເຮົາບໍ່ມັກ ຫຼືວ່າຄົນອື່ນເຄີຍເວົ້າວ່າ ໂອເຄ ມັນບໍ່ດີ ແລ້ວເຮົາເຮັດໃຫ້ເຮົາບໍ່ມັກ. ສະນັ້ນເວລາທີ່ເຮົາເຮັດເນາະ ຫຼືວ່າເຮົາໄດ້ທົດລອງແລ້ວ ເຮົາຈະຮູ້ວ່າ ໂອເຄ ທີ່ຈິງມັນກະບໍ່ໄດ້ເຖິງຂັ້ນວ່າຈະອັນບໍ່ດີເນາະ ຫຼືວ່າບໍ່ໄດ້ເຖິງຂັ້ນທີ່ວ່າຈະເຮັດໃຫ້ເຮົາບໍ່ມັກໄດ້. ສະນັ້ນເຮົາທົດລອງໄປກ່ອນເນາະ ແລ້ວມັນຈະເຮັດໃຫ້ເຮົາຄືສາມາດຮູ້ ຫຼືວ່າເຮັດໃຫ້ເປົ້າໝາຍຂອງເຮົານີ້ແຄບລົງວ່າເຮົາຕ້ອງການຫຍັງແທ້ໆເນາະ. ບາດນີ້ໂຕທີສອງກໍຄືຫາປະສົບການ. ການຫາປະສົບການໃນທີ່ນີ້ເນາະ ກໍຄືແມ່ນປະສົບການໃນການເຮັດວຽກ ເພາະວ່າເຮົາຕ້ອງເຂົ້າໃຈວ່າການທີ່ວ່າເຮົາຮຽນຢູ່ໃນມະຫາໄລເນາະ ກັບການເຮັດວຽກຕົວຈິງຈະຕ່າງກັນຫຼາຍ ເພາະວ່າເຮົາຈະຕ້ອງໄດ້ດ່ຽວ ຫຼືວ່າເຮົາຈະຕ້ອງໄດ້ເຮັດວຽກກັບຄົນ ເຊິ່ງວ່າການເຮັດວຽກກັບຄົນນີ້ກໍບໍ່ໄດ້ເປັນອີ່ຫຍັງທີ່ວ່າງ່າຍ. ເຮົາຕ້ອງໄດ້ເຮັດວຽກເປັນກຸ່ມ ເຮົາຕ້ອງເຮັດວຽກເປັນທີມເນາະ ເຮົາຕ້ອງໄດ້ຄືມີການຜ່ອນສັ້ນຜ່ອນຍາວເນາະ ແລ້ວເຮົາຕ້ອງໄດ້ຮູ້ວ່າສິ່ງທີ່ເຮົາຕ້ອງການແມ່ນຫຍັງ ສິ່ງທີ່ເພິ່ນຕ້ອງການແມ່ນຫຍັງ. ເຮົາບໍ່ສາມາດເຮັດໃຫ້ເພິ່ນ ຫຼືວ່າຜູ້ທີ່ວ່າເຮົາເຮັດວຽກນຳນີ້ດີໃຈໄດ້ຕະຫຼອດເວລາເນາະ. ສະນັ້ນແມ່ນເຮົາຮູ້ໂຕນັ້ນເນາະ ແລ້ວຈະເຮັດໃຫ້ເຮົາຮູ້ຈັກຕົວເອງຫຼາຍຂຶ້ນ. ເຮົາຮູ້ວ່າອັນໃດທີ່ເຮົາມັກ ອັນໃດທີ່ເຮົາບໍ່ມັກ ອັນໃດທີ່ເຮົາສາມາດຜ່ອນໄດ້ ອັນໃດເຮົາຜ່ອນບໍ່ໄດ້. ເຊິ່ງວ່າໂຕນີ້ຈະເປັນຈຸດແຂງເວລາທີ່ວ່າເຮົາຈະໄປສະໝັກທຶນ. ແລ້ວໂຕນີ້ກໍຈະເປັນໂຕໜຶ່ງທີ່ເຮັດໃຫ້ເຮົາຮູ້ວ່າເປົ້າໝາຍຂອງເຮົາແມ່ນຫຍັງ. ບາງທີການທີ່ເຮົາໄປເຮັດວຽກເນາະ ເຮົາຈະຮູ້ວ່າວຽກກັບສາຍທີ່ເຮົາຮຽນ ມັນອາດຈະບໍ່ແມັດກັນ ແລ້ວເຮັດໃຫ້ເຮົາຮູ້ສຶກວ່າ ໂອເຄ ຂ້ອຍຢາກໄປຮຽນສາຍອື່ນທີ່ບໍ່ແມ່ນສາຍທີ່ເຮົາຈົບມາເນາະ. ສະນັ້ນແມ່ນຜູ້ໃດເນາະທີ່ວ່າຍັງບໍ່ຮູ້ວ່າເປົ້າໝາຍແມ່ນຫຍັງ ຫຼືວ່າຍັງບໍ່ແນ່ນອນ ຂໍຝາກໄວ້ກໍຄືແມ່ນທົດລອງເນາະ ທົດລອງເຮັດໂລດໃນຫຼາຍໆຢ່າງ ແລ້ວກະລອງປະສົບການໃໝ່ໆ ແລ້ວຈະເຮັດໃຫ້ທ່ານຮູ້ວ່າເປົ້າໝາຍຂອງທ່ານ ໃນຊີວິດຂອງທ່ານ ທ່ານຕ້ອງການຫຍັງແທ້ໆເນາະ. ຖ້າຜູ້ໃດທີ່ວ່າຍັງບໍ່ຮູ້ ຫຼືວ່າມີອັນໃດທີ່ຍັງບໍ່ແນ່ໃຈ ຢາກໃຫ້ຂ້າພະເຈົ້າຊ່ວຍ ແມ່ນທ່ານສາມາດຕິດຕໍ່ຂ້າພະເຈົ້າໄດ້ເນາະ ເພາະວ່າຂ້າພະເຈົ້າກຳລັງເຮັດໂຄດຊິງຢູ່ ເຊິ່ງວ່າໂຕນີ້ຈະເປັນຕົວຢ່າງ ຫຼືວ່າໂຕໜຶ່ງທີ່ວ່າຈະຊ່ວຍໃຫ້ທ່ານ ຫຼືວ່າອັນໃດທີ່ທ່ານບໍ່ໝັ້ນໃຈ ຫຼືວ່າຍັງມີຄຳຖາມ ຫຼືວ່າມີຫຼາຍຢ່າງທີ່ວ່າຄິດໃນຫົວ ແຕ່ວ່າບໍ່ສາມາດ ຫຼືວ່າຍັງບໍ່ທັນ